ສະບາຍດີທຸກຄົນ, ດຽວນີ້ຂ້ອຍຈະມາສອນວິທີເຮັດແນວໃດເພື່ອໃຫ້ຢູທູບຂອງເຮົາຫັ້ນມີຍອດຊັບສະໄຄຣບເພີ່ມຂຶ້ນ, ມີຍອດວິວເພີ່ມຂຶ້ນ, ມີຍອດໄລ້ເພີ່ມຂຶ້ນເນາະ. ເຮັດແນວໃດ? ມັນຈະມີວິທີ. ວິທີໜຶ່ງແມ່ນເຮົາສາມາດເຂົ້າໄປຢູ່ໃນເວັບໄຊອີກເວັບໄຊຕົວໜຶ່ງ. ມັນຈະມີຜົນປະໂຫຍດສອງຢ່າງຫັ້ນ. ເວັບໄຊຕົວນີ້ນະ ເຂົາເອີ້ນວ່າເວັບໄຊ Easy Hits for You. ຕົວນີ້ມັນຈະມີຜົນປະໂຫຍດສອງຢ່າງ. ອີກຢ່າງໜຶ່ງແມ່ນເຮົາມີເປົ້າໝາຍໃນການເຮັດໃຫ້ຜູ້ຄົນຢາກໃຫ້ເຮົາມີຊັບສະໄຄຣບເນາະ, ຢາກໃຫ້ເຮົາຜ່ານກົດຢູທູບ 1000 ຊັບສະໄຄຣບເນາະ, ແລ້ວກໍໃຫ້ມີຍອດວິວຫຼາຍກວ່າ 4000 ຍອດວິວເນາະ, 4000 ຊົ່ວໂມງເນາະ, 4000 ຊົ່ວໂມງຂອງຍອດວິວຫັ້ນ. ວິທີເນາະ, ວິທີນີ້ ກ່ອນອື່ນໃຫ້ເຮົາເຂົ້າມາຢູ່ໃນເວັບໄຊ ແລ້ວກໍມາຕັ້ງຄ່າ. ເຮົາພິມເຂົ້າໄປເລີຍເນາະ. ກ່ອນອື່ນເຮົາຍັງບໍ່ທັນຮູ້ເນາະ, ສົມມຸດວ່າເຮົາຍັງບໍ່ທັນຮູ້ ເຂົ້າໄປກູໂກ ຫຼືວ່າເຮົາພິມຄຳວ່າ Easy Hits ນີ້ ແລ້ວກໍມັນຈະປາກົດອອກມາເລີຍເນາະ, ປາກົດອອກມາເປັນຮູບໜ້າຕາເປັນແນວນີ້ເລີຍ. ສັນຍານເນັດຊ້າ. ໂອເຄ. ໂອເຄ ມັນປາກົດອອກມາເປັນແນວນີ້ແລ້ວເນາະ. ກ່ອນອື່ນເຮົາຕ້ອງມາລົງທະບຽນກ່ອນ ເພາະວ່າເຮົາຍັງບໍ່ທັນມີບັນຊີຢູ່ໃນເວັບໄຊຕົວນີ້. ເຂົ້າໄປລົງທະບຽນ, ເຂົ້າໄປທີ່ Sign Up. ເຮົາສາມາດເລືອກເອົາເຂົ້າທາງກູໂກບໍ ເຂົ້າທາງເຟສບຸກບໍກໍໄດ້, ແຕ່ວ່າກໍລະນີນີ້ຂ້ອຍຈະແນະນຳເຂົ້າໄປໃສ່ຊື່ເນາະ. ອັນນີ້ ຕົວນີ້ປ້ອນຂໍ້ມູນໄປເນາະ, ປ້ອນຂໍ້ມູນໄປໝົດ. ຕົວນີ້ນະ ຈຳພວກນີ້ປ້ອນຂໍ້ມູນໄປໝົດແລ້ວ. ຫຼັງຈາກນັ້ນຄລິກໃສ່ນີ້, ຄລິກໃສ່ນີ້. ເວລາຄລິກໃສ່ນີ້ ມັນຈະປາກົດອອກມາເປັນແນວນີ້ເນາະ, ແລ້ວກໍຄລິກໃສ່ນີ້ເລີຍ ແລ້ວກໍມັນຈະປາກົດອອກມາໃຫ້ເຮົາຢືນຢັນເນາະ, ແລ້ວກໍເຮົາກໍເຂົ້າໄປຢືນຢັນຢູ່ໃນບັນຊີອີເມວນີ້. ມັນຈະສົ່ງບັນຊີອີເມວນີ້ມາ ເຂົ້າມາເນາະ. ສົມມຸດຕົວຢ່າງ ໃນທີ່ແລ້ວຫັ້ນ ເຂົາເຈົ້າສົ່ງເຂົ້າມາໃຫ້ຂ້ອຍຢືນຢັນ. ນັ້ນແຫຼະ ຕົວນີ້ແຫຼະ ເຂົາເຈົ້າສົ່ງໃຫ້ມາຢືນຢັນເນາະ. ຫຼັງຈາກມັນຈະມີປຸ່ມອັນສີຂຽວ ໃຫ້ເຮົາອອກມາຢືນຢັນເນາະ ເປັນແນວນີ້. ແຕ່ວ່າຢູ່ໃນນີ້ ໂອ້ ໄດ້ແລ້ວ. ຂ້ອຍຈະເປີດໂຕທີ່ຂ້ອຍຫາກໍຕັ້ງຂຶ້ນເນາະ, ກໍຕັ້ງຂຶ້ນໃຫ້ເຈົ້າເບິ່ງ. ສັນຍານເນັດຊ້າ. ໂອເຄ ແລ້ວກໍກົດ ໂອເຄ. ຕາມວິດີໂອ. ແລ້ວກໍຄລິກໃສ່ນີ້. ອອກມາແລ້ວ. ຕົວທີ່ຍັງບໍ່ໄດ້ອັບເກຣດມັນເປັນແບບນີ້ເນາະ. ເວລາເຮົາມາລົງທະບຽນຟຣີເນາະ, ຕົວນີ້ມັນບໍ່ໄດ້ເສຍຄ່າຫຍັງ. ຕອນຫາກໍມາລົງທະບຽນແລ້ວມັນຈະເປັນຮູບແບບແບບນີ້. ຕົວນີ້ມັນຈະມີ 2 ຕໍ່ 1 ຕົວນີ້ 1 ຕໍ່ 1 2 ຕໍ່ 1 ນີ້ໝາຍຄວາມວ່າເຄຣດິດທີ່ເຂົາເຈົ້າໃຫ້ເຮົາຫັ້ນແມ່ນໄດ້ 0.5 ເຄຣດິດເນາະ ໃນໄລຍະເວລາເຂົານັບຍ້ອນຫຼັງ. ເວລາເຮົາຄລິກນີ້ ມັນຈະນັບຍ້ອນຫຼັງ, ຄລິກໃສ່ ແລ້ວກໍມັນຈະນັບຍ້ອນຫຼັງປະມານ 15 ວິນາທີເນາະ. 15 ວິນາທີ ແລ້ວຫຼັງຈາກຕົວນີ້ຢຸດ ຮອດສູນແລ້ວກໍຢຸດ. ເທື່ອທຳອິດນັ້ນແມ່ນ 15 ເນາະ. ເວລາຕົວນີ້ປາກົດອອກມາເປັນຮູບໃນນີ້ ໃຫ້ເຮົາຄລິກໃສ່ຮູບທີ່ມັນຄືກັນເນາະ, ຮູບທີ່ຄືກັນໃນສອງຕົວນີ້ ຄລິກໃສ່ນີ້ ແລ້ວກໍມັນຈະໄລ່ 15 ວິນາທີຍ້ອນຫຼັງໃຫ້ເຮົາ ແລ້ວກໍເຮົາຈະໄດ້ 0.5 ເຄຣດິດ. ຫຼັງຈາກສຸດແລ້ວເນາະ ເຮົາຈະໄດ້ 0.5 ເຄຣດິດ, ແຕ່ວ່າ 0.5 ເຄຣດິດ ຄຳວ່າເຮົາໄປເບິ່ງຢູ່ໃນຫັ້ນ 0.5 ເຂົາເຈົ້າຍັງບໍ່ໄດ້ປາກົດເປັນຕົວເລກໃຫ້ເຮົາເບິ່ງເທື່ອ. ຫຼັງຈາກໄດ້ໜຶ່ງ ໄດ້ສອງ ແລ້ວເຂົາເຈົ້າຈຶ່ງປາກົດໃຫ້. ສົມມຸດຕົວນີ້ປາຍແລ້ວເນາະ 24 ເຂົ້າປາຍແລ້ວໜຶ່ງເນາະ, ກົດຕົວນີ້ ຕົວນີ້ເປັນຮູບຄືກັນ ກົດໃສ່ ແລ້ວກໍຈະໄດ້ສອງ. ຕົວນີ້ເຂົາເຈົ້າຈະໄລ່ໃຫ້ແລ້ວ ໄລ່ໃຫ້ເຮົາໄດ້ໜຶ່ງແລ້ວ ແຕ່ວ່າຍັງບໍ່ທັນປາກົດເຫັນເທື່ອ, ຕ້ອງກົດອີກເທື່ອໜຶ່ງອີກ. ກົດອີກ. ໂອເຄ ແລ້ວເຮົາຈະໄປເບິ່ງ ໄປເບິ່ງ ນີ້ມັນຈະແລ່ນເປັນ 28 ແລ້ວ. ເມື່ອກີ້ນີ້ແມ່ນ 27 ເນາະ. ໂອເຄ ມັນແລ່ນເປັນ 28 ແລ້ວ. ຕົວນີ້ມັນຈະໄດ້ 0.5 ເຄຣດິດ. ເວລາເຮົາສະສົມຫັ້ນນະ ມັນຈະນັບເວລາຍ້ອນຫຼັງ 15 ວິນາທີເນາະ ແລ້ວກໍໄດ້ພຽງແຕ່ 0.5 ເຄຣດິດ. ຕົວນີ້ມັນຈະ ເວລາມັນຈະດົນໜ້ອຍໜຶ່ງ ແຕ່ວ່າມັນໄດ້ 1 ເຄຣດິດເນາະ. ໂອເຄ ຄລິກເຂົ້າໄປ. ປາກົດອອກມາແລ້ວ ກໍໃຫ້ຄລິກໃສ່ຮູບທີ່ຄືກັນ ຄືເກົ່າ. ຕົວນີ້ມັນຈະໄລ່ເປັນ 20 ບາງທີມັນກໍ ຕົວນີ້ມັນເປັນ 0.5 ເປັນຫຍັງ? ໂອ້ ເປັນຫຍັງລະ? ຕົວນີ້ຄລິກອີກເທື່ອໜຶ່ງ ນີ້ ໄດ້ແລ້ວ. 20 ວິນາທີເນາະ ມັນຈະໄດ້ 1 ເຄຣດິດ. 20 ວິນາທີມັນຈະໄດ້ 1 ເຄຣດິດ ມັນຈະດົນກວ່າອີກໜ້ອຍໜຶ່ງ 5 ວິນາທີເນາະ. ຕົວເມື່ອກີ້ນີ້ແມ່ນ 15 ຕົວນີ້ແມ່ນ 20 ເນາະ ແຕ່ມັນຈະໄດ້ 1 ເຄຣດິດ. ເຮົາຕ້ອງສະສົມຢູ່ນີ້ຕະຫຼອດໄປຈົນກວ່າໃຫ້ມັນໄດ້ 500 ໄປເຖິງ 1000 ເນາະ ເຄຣດິດ ແລ້ວເຮົາກໍສາມາດເອົາໄປຂາຍຢູ່ໃນເວັບໄຊຕົວນີ້ ໃຫ້ເຂົາ ຂົາເຈົ້າເຫັນແລ້ວກໍເຂົາເຈົ້າຢາກໄດ້ເຄຣດິດເຮົາທີ່ວາງຂາຍ ແລ້ວເຂົາເຈົ້າຈະເອົາດ້ວຍກັນເອົາປາຍນິ້ວມືຂອງເຂົາເຈົ້າມາກົດ Subscribe ໃຫ້ເຮົາຢູ່ໃນຊ່ອງ YouTube ແລ້ວເຂົາເຈົ້າຈະໄດ້ເຄຣດິດເຮົາໄປຫັ້ນ ແຕ່ວ່າເຮົາຈະໄດ້ຍອດ Subscribe ຂອງເຂົາເນາະ ຢູ່ໃນຊ່ອງ YouTube ເຮົາຫັ້ນ. ອັນຊ່ອງ YouTube ເຮົາຫັ້ນ ມັນຈະມີ 1000 ເນາະ 1000 Subscribe ແລ້ວກໍມັນກໍຈະຜ່ານກົດຂອງ YouTube ເນາະ. ຄັນວ່າເຮົາດຸໝັ່ນເຮັດສະສົມເຄຣດິດຫຼາຍ ແລ້ວກໍເຮົາກໍສາມາດຜ່ານກົດ YouTube ໄດ້ ເພາະວ່າ YouTube ຫັ້ນພຽງແຕ່ 1000 ເຄຣດິດ 1000 ເນາະ 1000 Subscribe ເນາະ. ໂອເຄ ບາດນີ້ເຮົາກໍກົດຕະຫຼອດໄປເລີຍ ສະສົມໃຫ້ມັນໄດ້ຫຼາຍ. ດຽວນີ້ໄດ້ 30 ແລ້ວ. ໂອເຄ 30 ເຮົາຕ້ອງສະສົມແນວນີ້ຕະຫຼອດໄປ. ອີກວິທີໜຶ່ງແມ່ນໃຫ້ເຮົາມາເບິ່ງຢູ່ໃນ Offer ນີ້. ໂອເຄ ເຂົ້າໄປ Offer ແລ້ວກໍມັນຈະປາກົດອອກມາເປັນເຄຣດິດ ໃຫ້ເຮົາເບິ່ງຢູ່ໃນນີ້. ຄັນວ່າມັນມີໂຕໂລໂກ້ວ່າ Easy Hits for You ຫັ້ນ ແລ້ວກໍມັນມີເຄຣດິດທາງໜ້າ ແລະ ມັນຍັງບໍ່ທັນເປັນສີເຂັ້ມໆຄືກັບໂຕຢູ່ລຸ່ມຫັ້ນ ແລ້ວກໍເຮົາກົດນີ້ ກົດໄປສະເພາະໂຕນີ້ ຮູບຮ່າງເປັນແນວນີ້ ແລ້ວກໍມັນຈະປາກົດອອກມາເປັນຮູບຮ່າງແນວນີ້. ໃຫ້ເຮົາຄລິກໃສ່ຕົວ Review ນີ້ Review this website Review this website ຄລິກໃສ່ ແລ້ວກໍມັນຈະປາກົດອອກມາໃນນີ້. ໂຕນີ້ແມ່ນເຂົາເຈົ້າເຮັດ ເຂົາເຈົ້າກົດໃຫ້ອັນຜູ້ທີ່ວາງຂາຍຫັ້ນ ເຂົາເຈົ້າກົດແລ້ວ ແຕ່ວ່າເຮົາມາກົດໃສ່ ເຮົາກົດໃສ່ແລ້ວເຮົາຈະໄດ້ເຄຣດິດ 5 ເຄຣດິດເນາະ ໂຕທີ່ເມື່ອກີ້ນີ້ເຂົາເຈົ້າວາງຂາຍຫັ້ນ ກົດໃສ່ ກົດເນາະ ແລ້ວກໍປາກົດອອກມາເປັນແບບນີ້ ແລ້ວກໍພິມແນວໃດກໍແລ້ວແຕ່ ໃຫ້ມັນປາກົດໂຕນີ້ອອກມາ ແລ້ວກໍຄລິກໃສ່ນີ້ ແລ້ວກໍເຮົາຈະໄດ້ 5 ເຄຣດິດແລ້ວ Well done ເຮົາຈະໄດ້ 5 ເຄຣດິດ ແລ້ວໜ້າຕ່າງມັນຈະປິດອອໂຕ້ໄປເນາະ. ໂຕນີ້ມີແຕ່ເຮົາມາສະສົມເນາະ. ຈະບອກວິທີສະສົມໃຫ້ອີກວິທີໜຶ່ງທີ່ເຮົາຢາກຈະມາສະສົມ ກ່ອນທີ່ເຮົາຈະເຂົ້າມາປັບຢູ່ໃນເວັບໄຊນີ້ເນາະ ເຂົ້າມາປັບ ເຂົ້າສູ່ລະບົບປັບເນາະ ແລ້ວເຮົາກໍມາເບິ່ງ Offer ນີ້ ມັນຈະມີເຄຣດິດຫຼືບໍ່. ຄັນວ່າມັນມີເຄຣດິດ ສະແດງວ່າເຮົາສະສົມໂຕນີ້ ສະສົມເຄຣດິດນີ້ ສະສົມເຄຣດິດ ກ່ອນທີ່ຈະເບິ່ງວ່າມັນມີເຄຣດິດໂຕນີ້ສະສົມໄດ້ຫຼືບໍ່ ເຮົາຕ້ອງມາເບິ່ງຢູ່ໃນນີ້ ມັນຕ້ອງມີໂລໂກ້ຂອງມັນວ່າ Easy Hits for You ມັນຈຶ່ງສາມາດສະສົມເຂົ້າຢູ່ໃນເວັບໄຊນີ້ໄດ້. ແຕ່ວ່າໂຕທີ່ເປັນຂອງ YouTube ເນາະ ສົມມຸດວ່າເວລາກົດນີ້ມັນຈະມີ Easy Hits for You ແລ້ວກໍ Twitter ແລ້ວກໍ YouTube ຫັ້ນ. ເວລາເຮົາກົດ YouTube ຂ້ອຍກໍບໍ່ແນ່ໃຈວ່າມັນຈະໄດ້ຮັບເຄຣດິດຫຼືບໍ່ ເພາະວ່າຂ້າພະເຈົ້າບໍ່ເຄີຍເຮັດເນາະ ເພາະຂ້າພະເຈົ້າເຄີຍເຮັດເປັນໂຕ Easy Hits for You ຫັ້ນ. ຄລິກໃສ່ນີ້ ແລ້ວກໍມັນຈະປາກົດອອກມາເປັນແບບນີ້. ສຳຄັນທີ່ສຸດ ເຄຣດິດເນາະ ແລ້ວກໍຖັດລົງມາແມ່ນໂຕນີ້ ແລ້ວກໍຖັດລົງມາອີກ ມັນແມ່ນໂຕນີ້ ທີ່ມັນເປັນຮູບແນວນີ້. ໂອເຄ ໂຕນີ້ມັນຈະເປັນ Banner Expressions ແລ້ວກໍຕໍ່ມານີ້ແມ່ນ Text as Expression ເນາະ. ໂຕນີ້ Banner ກັບ Text ກໍສາມາດເອົາໄປແລກເອົາຄົນທີ່ຈະມາກົດ Subscribe ຢູ່ໃນຊ່ອງ YouTube ຂອງເຮົາໄດ້ຄືກັນ ແຕ່ວ່າມັນຈະໄດ້ 50 ຕໍ່ກັບໜຶ່ງຄົນ ແລ້ວກໍ text ຕົວນີ້ຄືກັນ 50 ຕໍ່ໜຶ່ງຄົນ. ໂອເຄ ມາຮອດນີ້ກໍຈົບ. ໂອເຄ ມາຮອດນີ້ກໍຈົບ. ຜູ້ໃດຢາກເຮັດທຸລະກິດຢູ່ໃນ YouTube ຢາກປັ້ນ YouTube ໃຫ້ມີຄົນຕິດຕາມ ແລ້ວກໍສາມາດເຂົ້າມາຕິດຕາມເນາະ. ໂອເຄ ເຂົ້າມາຕິດຕາມຊ່ອງຂອງຂ້ອຍເດີ ແລ້ວກໍກົດໄລກົດແຊເດີ. ໂອເຄ ຂອບໃຈ.